ມີແຕ່ໄປຕະຫຼອດເນາະ. ແມ່ນ. ຫາເງິນໃສ່ຊອງເນາະ. ຈັກບາງທີຍັງຢູ່ບ້ານແກ້ງຫຼວງອີກ ງານແຕ່ງເຂົາເອົາຜົວ ໄດ້ຊອງອີກ. ຊິໄດ້ໄປຢູ່ບໍ່? ໄດ້ຊອງຕະຫຼອດ. ບໍ່ໄດ້ໄປບາງທີ. ອໍ ຄືວ່າຊັ້ນ. ອ້າວ ພີ່ນ້ອງເນາະ ເປີດພາບມາ ມານັ່ງກັບນ້ອງຫົວເດີ. ສະບາຍດີ ບັດນີ້ເດີພີ່ນ້ອງເນາະ. ກ່ອນອື່ນກະສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພີ່ນ້ອງ ກະຄືມານັ່ງລົມກັນແບບນີ້ກະ ພີ່ນ້ອງເນາະ ກະມີເລື່ອງດີຫັ້ນແຫຼະເນາະ. ທາງນ້ອງເພິ່ນ ວັນເສົານີ້ໄປງານດອງເນາະ. ໂດຍ ກະເລີຍບໍ່ໄດ້ລົມກັນພີ່ນ້ອງເນາະ ກະເລີຍບໍ່ໄດ້ຖ່າຍຄລິບນ້ອງເພິ່ນຫຼາຍປານໃດເນາະ. ມີແຕ່ຖ່າຍແຕ່ນ້ອງຈັນຫັ້ນແຫຼະ ເກືອບຊົ່ວໂມງໜຶ່ງ ເກືອບຮອດຊົ່ວໂມງ ຖ່າຍນ້ອງຈັນປະມານ 40 ນາທີ. ພໍດີວ່າມີທາງພໍ່ພິລົມເນາະ. ໂດຍ ເພິ່ນກຳລັງຊ່ອຍຮັກສານ້ອງຈັນເພິ່ນຢູ່ພີ່ນ້ອງ ເລື່ອງນິ້ວເລື່ອງຫຍັງເພິ່ນແຫຼະເນາະ. ຕອນນີ້ນ້ອງເພິ່ນກະ ນິ້ວຖືວ່າແບບຫຼຸດອອກຫຼາຍເລີຍເນາະ. ໂດຍ ຫຼາຍປະມານ 14 ກ້ອນແລ້ວເດ້ພີ່ນ້ອງເນາະ. ລ່າສຸດນີ້ 14 ແລ້ວເນາະ. ກໍຄືເລີຍເຄິ່ງແລ້ວບໍ່ຈັກ ຄິດວ່າເນາະ. ນ້ອງຈັນ ນິ້ວຍັງຄືຫຼາຍແທ້ເນາະ. ຫຼາຍເນາະ. ແມ່ນ ມື້ວານນີ້ໄປສ່ອງອີໂກກໍຍັງຫຼາຍ. ມື້ວານນີ້ໄປສ່ອງກໍຍັງຫຼາຍບໍ່? ແມ່ນ ເພາະວ່າມາແຕ່ໄປຫາພໍ່ ແລ້ວກໍເມືອ ແລ້ວກໍ ໄປສ່ອງ ສ່ອງເບິ່ງເລີຍ. ໄປສ່ອງຕອນນັ້ນຫາຍັງບໍ່ໄດ້ຫຼຸດ ຫຼືວ່າຕອນໄປສ່ອງນະ? ແມ່ນ. ບັດນີ້ມັນຫຼຸດແລ້ວຄືຊິ ບໍ່ ອັນ ມື້ວານນີ້ມັນກໍຫຼຸດອອກແລ້ວປະມານ 10 ກ້ອນມື້ວານນີ້ ແລ້ວກໍເລີຍສ່ອງເບິ່ງອີກ ວ່າມັນໝົດແລ້ວບໍ່ ແຕ່ວ່າເພິ່ນ ພັດເພິ່ນສ່ອງຫັ້ນ ເພິ່ນວ່າຍັງອີກ ຍັງຫຼາຍ. ແລ້ວກໍເລີຍເມືອແຕ່ຫັ້ນ ແລ້ວກໍກິນຢາຕໍ່ ແລ້ວມື້ຄືນນີ້ກໍອອກອີກ. ປ້ອນນິ້ວ ເພາະວ່າມັນໜ້າຊິສະສົມມາຫຼາຍປີແລ້ວເນາະ. ແມ່ນ. ເພາະວ່າອັນຄົນເຮົານະ ຖ້າບໍ່ເຈັບເປັນອີ່ຫຼີຫາ ຄືແບບຊິບໍ່ໄປກວດ ບໍ່ໄປສ່ອງເບິ່ງຫັ້ນນະ ພີ່ນ້ອງເອີຍເນາະ. ຄືຂ້ອຍຄືກັນ ກໍຄືແບບເວລານັ່ງດົນໆ ກໍຄືຮູ້ສຶກວ່າແບບເຈັບ ເຈັບໝ່ອງຫຼັງ ໝ່ອງແຖວນີ້ນະ. ນ້ອງຈັນກໍຄືກັນເນາະ ຕອນ ແມ່ນ ກໍອາການຄ້າຍໆກັນ ແບບເຈັບໝ່ອງຮ້ອນ. ແຕ່ຕອນນີ້ວ່າບໍ່ຄ່ອຍເຈັບຫຼັງປານໃດແລ້ວ ເພິ່ນວ່າ ແຖວຫຼັງ ອອກ ມັນເລີ່ມອອກຫຼາຍແລ້ວເນາະ. ແມ່ນ. ແຕ່ເພິ່ນວ່າເຈັບນຳໝ່ອງອັນນີ້ບັດນີ້ ໝ່ອງອີ່ຫຍັງ ທ້ອງນ້ອຍບໍ່? ແມ່ນ. ເຈັບໜ່ວງໆ ກໍຄືວ່າແຫຼະເນາະພີ່ນ້ອງ ມັນຫາກະອັນນັ້ນເນາະ ມັນຫາກະຫຼຸດອອກມາເນາະ. ແມ່ນ. ມັນກໍຕ້ອງເບິ່ງອາການໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ມື້ນີ້ໄປງານດອງໃຜ? ງານດອງຢູ່ໃສ? ບ້ານນາລາງ. ໂອ້ ຄືໄດ້ບັດເຊີນ ເປັນແບບໃດ? ຮູ້ຈັກກັບເຂົາເຈົ້າແບບໃດ? ແມ່ນ ເປັນໝູ່ກັນ. ອໍ ເປັນໝູ່ກັນບໍ່? ແມ່ນ ເປັນໝູ່ ກໍແບບຮູ້ຈັກຜ່ານໆໄປ ແຕ່ເພິ່ນກໍເຊີນມາ ແບບບໍ່ໄດ້ສະໜິດກັນ. ເພິ່ນເຊີນມາແລ້ວກໍໄປ. ແຕ່ກໍເຄີຍເຫັນໜ້າຕາກັນເນາະ. ແມ່ນ ເຄີຍເວົ້າເຄີຍຫຍອກກັນຢູ່. ອໍ ເພິ່ນກໍເລີຍມາເຊີນ. ຜູ້ຍິງຫຼືຜູ້ຊາຍ? ອັນເລື່ອງກັນນັ້ນກັບອັນຜູ້ຊາຍ ແຕ່ວ່ານ້ອງສາວເພິ່ນນະເອົາຜົວ. ອໍ ນ້ອງສາວເຂົາເຈົ້າເອົາຜົວ. ແມ່ນ. ແລ້ວເພິ່ນ ອັນອ້າຍເພິ່ນນະມາເຊີນ. ແບບເພິ່ນແຕ່ງກໍຄືແບບເພິ່ນເປັນເຂົາຄຣິດຄືກັນບໍ່? ບໍ່. ກິນເຫຼົ້າກິນເບຍໄດ້. ແມ່ນ. ອໍ ເຂົາເປີດຕູ້ ຄືໄດ້ມາຊະ? ມາແລ້ວ ບໍ່ມ່ວນ ແບບບ້ານເຂົາເຈົ້າ ບໍ່ແມ່ນບ້ານເຮົາ ໄປແລ້ວ ມັນແບບເຮົາບໍ່ໄດ້ລຶ້ງ. ອໍ ບໍ່ໄດ້ລຶ້ງ ບໍ່ໄດ້ລຶ້ງ ເຂົາເຈົ້າກໍເລີຍບໍ່ກ້າຢູ່ດົນເນາະ. ແມ່ນ. ກໍຄືໃນບ້ານເຮົານີ້ຄືຢູ່ເນາະ. ແມ່ນ. ງານດອງຄູ່ມື້ນີ້ ໂອ້ຍ ພີ່ນ້ອງເອີຍເນາະ. ງານດອງຕະຫຼອດ ບໍ່ມີຮອດເງິນຊິໃຊ້ອົດເຊີ. ຮະ? ວ່າງານດອງຕະຫຼອດ ບໍ່ມີຮອດເງິນຊິໃຊ້ອົດເຊີ. ວ່າເດືອນນີ້ນີ້ກໍຄືເພິ່ນຊິແຕ່ງງານເດ້ພີ່ນ້ອງເນາະ. ເດືອນ 6 ກໍດອງອີກ ວັນທີ ເດືອນ 6 ເດ້ເນາະ. ວັນທີ 25 ນີ້ເພິ່ນກໍເຊີນອີກ ຢູ່ບ້ານກະແລງ. ບ້ານກະແລງ ນີ້ເດ້ ອອກໄປນອກທາງໂຄ້ງ. ອໍ ບ່ອນຢູ່ໃກ້ໆກັນນີ້. ແມ່ນ. ມີແຕ່ໄປຕະຫຼອດເນາະ. ແມ່ນ. ຫາເງິນໃສ່ຊອງເນາະ. ຈັກວັນທີຫຍັງ ຢູ່ບ້ານແກ້ງຫຼວງອີກ ງານແຕ່ງເຂົາເອົາຜົວ. ໄດ້ຊອງອີກ ຊິໄດ້ໄປຢູ່ບໍ່? ໄດ້ຊອງຕະຫຼອດ. ເອີ ບໍ່ໄດ້ໄປ ບາງທີ. ອໍ ຄືວ່າຊັ້ນ. ຊິໄປເຮັດວຽກແລ້ວ. ຊິໄປເຮັດວຽກແລ້ວ? ໂດຍ. ອ້າວ ຄືວ່າຈັ່ງຊັ້ນ? ນ້ອງຈັນຢູ່ບ້ານບໍ່ ບັດນີ້ເຈົ້າໄປບໍ່? ຍັງບໍ່ຮູ້ຄືກັນ ແຕ່ວ່າລາວເຊົາເປັນນິ້ວອອກເບິດແລ້ວ ລາວກໍຊິໄປຄືກັນ. ສົມມຸດວ່າບໍ່ເຈັບແລ້ວຊິໄປບໍ່? ເອີ ເຈົ້ານັ້ນໄດ້ວຽກແລ້ວ? ໄດ້ແລ້ວ. ວຽກຢູ່ໃສ? ຢູ່ວຽງ. ວຽງຈັນຄືເກົ່າ? ແມ່ນ. ໝ່ອງໃໝ່ຫຼືໝ່ອງເກົ່າ? ໝ່ອງໃໝ່. ລ້ຽງຫຍັງ? ວຽກບ້ານນີ້ແຫຼະ. ວຽກບ້ານ. ລ້ຽງນ້ອງນຳບໍ່? ບໍ່ ມີແຕ່ເຮັດວຽກບ້ານ. ອໍ ຄິດວ່າມີເດັກນ້ອຍນຳ ບໍ່ມີເນາະ. ເງິນເດືອນເທົ່າໃດ? ເງິນເດືອນ 3 ລ້ານ. 3 ລ້ານກີບ ປະມານ 5000 ພີ່ນ້ອງເອີຍເນາະ. ໃຜຕິດຕໍ່ໃຫ້? ໝູ່ຄົນໃນບ້ານນີ້ແຫຼະ ເພິ່ນໄປຢູ່ຫັ້ນ. ອໍ ແບບເຮືອນພີ່ນ້ອງເຂົາເຈົ້າ. ອໍ ກໍຄືເຮືອນພີ່ນ້ອງເຂົາເຈົ້າ. ແມ່ນ ເຮືອນພີ່ນ້ອງຫົວໜ້າຂອງລາວ. ແບບເຂົາຢາກໄດ້ພະນັກງານ ແລ້ວເພິ່ນກໍເລີຍໂທມາບອກວ່າຢາກໄປເຮັດວຽກບໍ່. ແຕ່ກີ້ຫັ້ນ ຊິເດີນມື້ໃດ? ເດີນທາງ ວ່າມື້ອື່ນ. ເດີນທາງມື້ອື່ນ ບາງທີກໍຕອນແລງ. ເອີ ເບິ່ງກ່ອນ. ໂອ້ ແລ້ວກັນບາດນີ້ເນາະ ບໍ່ໄດ້ເຫັນໜ້າກັນບາດນີ້ພີ່ນ້ອງເອີຍ. ຈັກຍາມໃດລະຊິໄດ້ມາເນາະ? ບໍ່ຮູ້ຄືກັນ. ໄປຫາເງິນມາເຮັດຮ້ານຄ້າບໍ່? ໂດຍ. ແມ່ນົມລາວກໍເຫງົາແຫຼະ ຢູ່ກັນກັບລູກຊາຍສອງຄົນ. ເອີ ພີ່ນ້ອງເອີຍ ອັນນີ້ໃຜຊິພາແມ່ໄປຢ້ຽມພໍ່? ບາງທີກໍລາວພາຫຼານລາວໄປ. ໃຫ້ຫຼານພາໄປ. ແມ່ນ ລູກນ້າບ່າວ. ຄືວ່າແຫຼະພີ່ນ້ອງເອີຍເນາະ ຄົນເຮົາມັນກໍຕ້ອງດີ້ນລົນ ຄືນ້ອງຫົວ ເພິ່ນກໍຢາກເຮັດຮ້ານຄ້າ. ເຮົາຢູ່ເຮືອນກໍແບບຍາມນີ້ກໍບໍ່ມີວຽກເຮັດ ບໍ່ມີຮອດເງິນຊິໃຊ້ ຈັກໜ້ອຍກໍເຂົາອັນນັ້ນເກັບຄ່ານ້ຳຄ່າໄຟກໍບໍ່ມີ ເຂົ້າກໍເບິດແລ້ວ. ກໍດີແຫຼະເນາະ ໄປຕັດສິນໃຈໄປຫາເຮັດວຽກເຮັດງານເນາະ. ໂດຍ. ອັນນີ້ຍັງດີເຮົາໄປຫາເຮັດວຽກ ອັນ ຍາມຍັງພໍໄດ້ຝາກມາໃຫ້ແມ່ເນາະ. ແມ່ນ ຝົນຕົກແມ່ນຫຍັງກໍຝາກໃຫ້ແມ່ຊື້ເຂົ້າ. ຝາກໃຫ້ແມ່ກັບນ້ອງ. ແບບເຮົາຢູ່ເຮືອນບໍ່ມີວຽກເຮັດ ແບບນີ້ກໍບໍ່ມີເງິນຊິໃຊ້. ຄັນຍາມຝົນຕົກບໍ່ມີຮອດເຂົ້າກິນຈັກໜ້ອຍ. ມັນຕ້ອງເນາະ ມີເຂົ້າກິນເນາະ. ແມ່ນ. ຊື້ປາແດກແປ້ງນົວແຫຼະພີ່ນ້ອງເອີຍເນາະ. ເຮັດຍາມຖອນມັນກໍບໍ່ຍາກປານໃດດອກເນາະ ຄັນໄດ້ມີເງິນກະອັນນ່າ ແບບໃຫ້ແມ່ນົມລາວຈ້າງເນາະ. ເຖິງຊິບໍ່ໄດ້ຫຼາຍກະໄດ້ຢູ່. ພໍໄດ້ຊື້ຢູ່ຊື້ກິນ ຝາກໃຫ້ແມ່ຊື້ເຂົ້າຊື້ນ້ຳ. ຕັດສິນໃຈດີແຫຼະ. ໂດຍ. ດີແລ້ວທີ່ຄິດ ນອນຄິດເບິດຄືນພຸ້ນຈັກເນາະ. ໂດຍ. ຊາຂ້ອຍດອກວ່າກ່ອນຊິໄປຫາເຮັດວຽກເຮັດງານກໍນອນຈົນບໍ່ຢາກຫຼັບພຸ້ນແຫຼະ. ເມື່ອຄືນນີ້ກໍນອນບໍ່ຫຼັບ. ຄິດເບິດຄືນຕິ ເລື່ອງງານເນາະ ຈັກຊິເປັນຈັ່ງໃດເນາະ. ຖ້າເຈີເຖົ້າແກ່ແບບເພິ່ນດີກໍຄັກຢູ່ ກໍຢູ່ໄດ້. ແຕ່ກ່ອນຫັ້ນຄົນໝູ່ນ້ອງເຄີຍຢູ່ນະຫັ້ນ ແຕ່ວ່າລາວກາງຄືນນັ້ນໄປເລາະທ່ຽວຕະຫຼອດ ເຂົາກໍເລີຍບໍ່ເອົາ ເພາະວ່າຄົນມັກເລາະ. ອໍ ກໍຄືຄົນອັນທີ່ວ່າໄປຢູ່ກ່ອນ ເຂົາເຈົ້າມັກໄປທ່ຽວໄປຫຍັງຕິ? ແມ່ນ. ເພິ່ນມັກຄົນແບບວ່າບໍ່ໄປທ່ຽວໄປຫຼິ້ນນະເນາະ. ແມ່ນ ບໍ່ ແບບເຮົາໄປຫຼິ້ນມັນເປັນບາງມື້ ແບບເຮົາບໍ່ໄດ້ໄປຕະຫຼອດ. ອັນນີ້ໄປເລາະຫຼິ້ນຕະຫຼອດ ໄປຫາໝູ່ ເຂົາກໍເລີຍແບບບໍ່ມັກເຮົາຢູ່ນຳເຂົາ. ກໍຄືແບບເຮືອນເພິ່ນຫຼັງໃຫຍ່ບໍ່? ເຄີຍ. ແມ່ນ ຫຼັງໃຫຍ່. ອໍ ສາມຊັ້ນ. ສາມຊັ້ນ. ແມ່ນ ແລ້ວກະເຂົາເປີດຮ້ານສູນຄວາມງາມອີກ. ໂອ້ ຄັກແລ້ວຊັ້ນເນາະ. ແຕ່ລູກນ້ອງນີ້ຕິ ມີຈັກຄົນ? ເຮັດວຽກບ້ານຫັ້ນມີແຕ່ນ້ອງຜູ້ດຽວ ແຕ່ວ່າອັນພະນັກງານຂອງເພິ່ນນັ້ນຢູ່ອັນຮ້ານສູນຄວາມງາມຫັ້ນຈັກຄົນ? ຫຼາຍຄົນນະຕິ? ແມ່ນ. ອໍ ແຕ່ວ່າຄົນເຮັດອັນທຳຄວາມສະອາດນີ້ກໍຄືວ່າມີແຕ່ເຈົ້າ? ແມ່ນ. ອໍ ບໍ່ໄດ້ມີຫຼາຍຄົນປານໃດເນາະ. ກໍໄຄຢູ່ດອກຈ້ະ. 3 ລ້ານກີບ ພີ່ນ້ອງເອີຍເນາະ. ແລ້ວກໍມີພໍ່ຝັ່ງໄທທີ່ວ່າມີຮູບລົດນະ ເພິ່ນແຊັດມາຢູ່ວ່າຢາກໄດ້ຄົນງານວ່າຊັ້ນ ຢາກໄດ້ຄົນງານອັນໄປເຮັດວຽກ ເງິນເດືອນນະເທົ່າໃດບຸ ເພິ່ນເວົ້າວ່ານ້ອງຫົວຊິຢາກໄປບໍ່ວ່າຊັ້ນ. ໂອ້ ໄປກໍຍາກແຫຼະ ນ້ອງເພິ່ນບໍ່ເຄີຍໄປເນາະ ຫົວເນາະ. ມັນລົດ ຈັກຊິວ່າຈັ່ງໃດຫັ້ນນະ ພີ່ນ້ອງເອີຍ ໄປກໍຢ້ານ. ອັນເຟສຕົວນັ້ນ ອັນຫຼາຍຄົນຢູ່ເວົ້າວ່ານ້ອງບໍ່ຢາກຕອບແຊັດ ບໍ່ແມ່ນວ່ານ້ອງບໍ່ຢາກຕອບແຊັດ ແຕ່ວ່າເຟສຕົວນັ້ນແບບຄືມັນຖືກແຮັກຫັ້ນນະ ມັນແຊັດບໍ່ໄດ້ຫັ້ນນະ. ແລ້ວເຂົາແຊັດມາ ເຮົາແບບເຂົາໂທມາຕິດຢູ່ ແຕ່ວ່າເຮົາຊິຮັບສາຍຫັ້ນບໍ່ໄດ້ຫັ້ນນະ ຕອບແຊັດກໍບໍ່ໄດ້. ເຟສເກົ່າຫັ້ນ ມັນຫຼິ້ນບໍ່ໄດ້ແລ້ວ. ເພິ່ນແຊັດມາຫຼາຍມື້ເຕີບແລ້ວ ຫາກໍມີໂອກາດມາລົມກັບເຈົ້ານີ້ແຫຼະ ເພາະວ່າເພິ່ນ ໂດຍ ອັນບາງຄົນ ອັນພໍ່ເພິ່ນອັນບໍ່ຮູ້ ເພິ່ນວ່າ ອັນນ້ອງຫັ້ນບໍ່ຢາກຕອບແຊັດ ບໍ່ຢາກລົມນຳ ແຕ່ວ່າມັນບໍ່ແມ່ນແບບນັ້ນ ອັນໂທລະສັບນ້ອງຫັ້ນນະ ແບບເຟສຕົວນັ້ນ ແບບຄືມັນຖືກແຮັກຫັ້ນນະ ຕອບແຊັດອັນເຂົ້າບໍ່ໄດ້. ເວລາເຂົາແຊັດອັນເຫັນຢູ່ ເຮົາເບິ່ງອັນໄດ້ ແຕ່ວ່າຊິຕອບແຊັດບໍ່ໄດ້. ຕັ້ງໃໝ່ແລ້ວບໍ່ໃນເຟສ ຫຼືວ່າຈັ່ງໃດ ຫຼືວ່າ ຕັ້ງໃໝ່ແລ້ວ. ເພິ່ນແຊັດມາຫາຂ້ອຍມື້ນັ້ນ ເພິ່ນວ່າໃຫ້ຖາມນ້ອງຫົວແດ່ວ່າຢາກມາເຮັດງານຢູ່ຝັ່ງໄທບໍ່ ວ່າ ກໍໄປມັນກໍຄືທີ່ຮູ້ແຫຼະ ຄ່າໃຊ້ຈ່າຍເຮັດພາສະປອດໄປອີກນີ້ ພາສະປອດກໍເທົ່າໃດ ເຮັດຢູ່ແຖວເຊໂປນ ຂ້ອຍກໍບໍ່ຄ່ອຍຮູ້ລາຄາປານໃດ. ແພງບໍ່ ເຂົາເຈົ້າເຮັດຢູ່ແຖວນີ້? ເຄີຍໄດ້ຍິນເຂົາເຈົ້າເວົ້າຢູ່ບໍ່? ຕອນນັ້ນຫັ້ນເຂົາເຈົ້າເຮັດອັນ ຖ້າວ່າເຮົາຢາກໄດ້ໄວປະມານທິດໜຶ່ງສອງທິດ ອັນໄດ້ພາສະປອດຫັ້ນປະມານ 4 ລ້ານ 5 ລ້ານ. 4 ລ້ານ 5 4 ລ້ານ 5 ກໍປະມານ ໂອ້ 6,000 ພຸ້ນແຫຼະ 6,000 ກວ່າ ແຕ່ວ່າເຮົາເຮັດຊ້ານີ້ກໍບໍ່ຮູ້ຄືກັນວ່າເທົ່າໃດ. 6 7 ພັນເນາະ ເຮັດຊ້າກໍປະມານ 5 ນີ້ແຫຼະ ກໍ 5,000 3 ລ້ານເນາະ. ແມ່ນ. ປະມານ 3 ລ້ານ. ນີ້ແບບເຮົາຢາກໄດ້ດ່ວນເດ້ ໃຫ້ເຂົາເຈົ້າເຮັດໄວ ມັນກໍເລີຍແພງ. ໃນໝູ່ບ້ານນີ້ມີເດ້ ຄົນໄປໄທເນາະ ແມ່ນບໍ່? ແມ່ນ. ມີຢູ່ລະວ່າ? ມີ. ບໍ່ ຄືຄັນວ່າເຈົ້າເຄີຍໄປໄທຄືຢູ່ເນາະ ຄັນວ່າໃຫ້ໄປຜູ້ດຽວນີ້ ນ້ອງເພິ່ນກໍ ໂອ້ຍ ຢ້ານບໍ່ສົ່ງເນາະ ກ້າໄປດອກເນາະ. ບໍ່ໄດ້ຮູ້ຈັກໃຜເດ້ ໄປກໍງົມໆງິມໆແຫຼະເຈົ້າ ບໍ່ແມ່ນວ່າຊິໄປບ້ານຕົວເອງ. ຢ້ານ ບໍ່ຢ້ານ ບໍ່ຄິດຢ້ານ ແຕ່ວ່າບໍ່ມີພາສະປອດນີ້ແຫຼະມັນຍາກ. ຖ້າວ່າມີພາສະປອດຜູ້ດຽວກໍກ້າໄປ. ແມ່ນບໍ່? ແມ່ນ. ກ້າບໍ່? ຄັນວ່າໃຫ້ໄປຜູ້ດຽວ. ກ້າ. ສົມມຸດວ່າມີພາສະປອດ. ມີພາສະປອດກ້າໄປຜູ້ດຽວ. ກ້າເນາະ. ໂອ້ ແບບເຮົາມີເບີເຂົາເຈົ້າແລ້ວ ມີເບີ ມີ ແຕ່ວ່າຢ້ານແບບເນັດທາງເຮົານີ້ພັດເຂົ້າໄປ ຂ້າມໄປຝັ່ງໄທ ຢ້ານໂທຫາເຂົາເຈົ້າບໍ່ໄດ້ເນາະ. ແມ່ນ ເຮົາໄປເຮົາຕ້ອງປ່ຽນຊິມເລີຍ ເຮົາໄປເຮົາຕ້ອງປ່ຽນຊິມເປັນຊິມໄທເລີຍ ເພາະວ່າບ່ອຍແຕ່ຂ້າມມຸກດາຫານນີ້ມັນກໍບໍ່ມີແລ້ວສັນຍານນະ. ເຂົ້າໄປໃນຕົວເມືອງນີ້ໜ້ອຍໜຶ່ງກໍແຮງແລ້ວ ກໍຄືມີແຕ່ຊື້ຊິມໄທໃສ່ ພີ່ນ້ອງເອີຍ ຢາກໄປຢູ່ເນາະ ຄັນແມ່ນວ່າມີເງິນເນາະ. ແມ່ນ. ຈະໄປເຮັດຢູ່ລາວເຮົາກ່ອນ. ໄປອັນນັ້ນກ່ອນ ໄປຫາເງິນ ກໍໄຄແດ່ ເຮັດງານບໍ່ໄດ້ກິນຢູ່ເອງເນາະ ກິນຢູ່ໃນເຮືອນເພິ່ນເນາະ. ແມ່ນລະຫວາ? ແມ່ນ. ກິນຢູ່ນຳເພິ່ນ. ໄດ້ເຮັດກັບເຂົ້າໃຫ້ເຂົາກິນຢູ່ບໍ່? ເຂົາໄດ້ບອກທຸກຢ່າງຢູ່ບໍ່ ເລື່ອງອາຫານການກິນ? ໜຶ້ງແຕ່ເຂົ້າ ແຕ່ເວລາເຮົາເປັນ ຖ້າເຮົາເປັນເຮັດກິນ ເຮົາກໍເຮັດກິນໃຫ້ເຮົາເອງແຫຼະ. ເຂົ້າງານຈັກໂມງ ເລີກຈັກໂມງ? ບໍ່ຈຳກັດໂມງ. ເຮົາແລ້ວສ່ຳໃດເຮົາກໍໄດ້ພັກ ເຮົາເຮັດແລ້ວກໍ ເຮົາເຮັດແລ້ວ ແບບເຮົາເຮັດແຕ່ປະມານ ບໍ່ ແຕ່ຕອນເຊົ້ານີ້ຈຳກັດແມ່ນບໍ່? ແຕ່ຕອນເຊົ້ານີ້ລຸກແຕ່ເຊົ້າ ຕື່ນ 5 ໂມງ ຕື່ນ 5 ໂມງ. ແຕ່ວ່າເຮົາເຮັດແລ້ວໄວກໍ ແມ່ນ ຄືເຮົາໄດ້ນັ່ງພັກເນາະ ໜຶ້ງເຂົ້າແລ້ວ ແລ້ວເຮັດກິນ ແລ້ວກໍຖູເຮືອນຖູຊານແລ້ວ ແລ້ວກໍພັກ. ບໍ່ໄດ້ລະ ງານບ້ານພີ່ນ້ອງເອີຍເນາະ ງານໝູ່ຍິງມັກເຮັດເນາະ ງານບ້ານ ເຮັດຄວາມສະອາດ ແຕ່ວ່າໄດ້ຊັກພຸງຊັກຜ້າໃຫ້ເຈົ້ານາຍນຳກໍບໍ່ຈັກ ຊັກເສື້ອຜ້າ ແມ່ນຫຍັງກໍ ອີຫຍັງທີ່ເພິ່ນໃສ່ຫັ້ນກໍຊັກ ທຸກຢ່າງເລີຍເນາະ. ແມ່ນ ຄືວ່າແຫຼະງານບ້ານເນາະ ໄດ້ເຮັດເບິດແລ້ວເນາະ ເພິ່ນໃສ່ແບບໃດເຮົາກໍເຮັດແບບນັ້ນ. ຂ້ອຍນະມັກເຮັດງານສວນຂ້ອຍ ງານສວນ ງານແບບວ່າເປັນພວກຜົນໄມ້ແບບນີ້ນະ ຢູ່ກັບທຳມະຊາດນີ້ຄັກຢູ່. ໝາກທຸລຽນເດ້ຍາມນີ້. ອໍ ພີ່ນ້ອງເອີຍ ເຄີຍກິນບໍ່ທຸລຽນ? ບໍ່ມັກບໍ່? ບໍ່ມັກ. ອໍ ບໍ່ມັກເນາະ. ຕອນຢູ່ວຽງຫັ້ນ ຢູ່ນຳຫົວໜ້າຫັ້ນ ເຂົາໃຫ້ກິນຢູ່ ແຕ່ວ່ານ້ອງບໍ່ມັກ. ກິນແລ້ວເປັນຫຍັງ? ປວດຫົວ. ແບບອັນກິນມັນຊື່ໆກໍວິນຫົວ. ເອີ ຄົນບໍ່ມັກເນາະ. ມັນຂິວ. ຕະກີ້ໂຕທີ່ວ່າມັນສຸກແຮງໆ ຂ້ອຍບໍ່ມັກ. ຄະແນນວ່າໂຕທີ່ວ່າມັນກຳລັງແບບກິນກອບໆນະ ກິ່ນມັນບໍ່ມີນະ ແຊບ ກິນໄດ້. ລອງກິນເບິ່ງແລ້ວ ຖ້າກິນແລ້ວຢາກຮາກ ຢາກຮາກ. ກິນແບບໂຕມັນສຸກບໍ່? ແມ່ນ ມັນຂິວ. ອໍ ແມ່ນແຫຼະ ມັນກິ່ນມັນແຮງເດ້ ທຸລຽນ. ຄົນແບບໄດ້ກິນກໍຍັງອ້ວກແຕກແຫຼະບາງຄົນ. ກິນຊື່ໆກໍຍັງວິນຫົວ. ແມ່ນໆໆ ຄົນບໍ່ມັກ ຄືກິນກໍບໍ່ແຊບ. ແມ່ນຄວາມນ້ອງເພິ່ນຢູ່. ໂອ້ ບໍ່ແນ່ເນາະ ຕອນແລງເນາະ. ເບິ່ງ ໄວສຸດເດ້ຕອນແລງເນາະ. ບາງທີຕອນແລງ ຖ້າບໍ່ແມ່ນມື້ນີ້ກໍມື້ອື່ນບໍ່? ແມ່ນ. ຄ່າລົດ ເຂົາໃຫ້ ຄ່າລົດເທົ່າໃດ ຈາກບ້ານເຈົ້າໄປວຽງ 300,000 ບໍ່? 500,000 510,000. ນັ່ງຈາກບ້ານຮອດວຽງຈັນນີ້ໄດ໋. ແມ່ນ. 500,000 510,000 ໂອ້ 400 400 500 500 ນີ້ 300,000 ໂອ້ ແພງເຕີບຢູ່ເນາະ. ແມ່ນ. ໂອ້ ແຕ່ກີ້ຫັ້ນ 330,000 ດຽວນີ້ 510,000. ເກືອບພັນພຸ້ນພີ່ນ້ອງເນາະ. 1,000 ມັນເທົ່າໃດ ຄູ່ມື້ນີ້ 600,000 ປາຍ 680,000 ຕໍ່ 700-800 ພຸ້ນ 700-800 ບາດ. ແພງຢູ່ ແພງຢູ່. ເນາະ ໄປເບິ່ງເນາະ ໄປສູ້ລອງເບິ່ງເນາະ. ຖ້າວ່າບໍ່ໄຫວກໍຫາງານໃໝ່ຕິ. ເຜົາອັນ ນ້ອງງົວເລີຍໄໝ? ນ້ອງຈັນຟັງເບິ່ງລາວວ່າ ສຳພາດລາວຢູ່ ນິ້ວຫຼຸດເບິດໄປລາວວ່າ. ຮະ ບາງທີກໍໃຫ້ລາວຢູ່ເຮືອນ ຢູ່ນຳແມ່ ນ້ອງອີກໄປເຮັດວຽກ. ປ່ຽນກັນເນາະ. ໂດຍ ປ່ຽນກັນແຫຼະ ບອກກັນແຫຼະ ປຶກສາກັນເບິ່ງ. ແມ່ກໍເຖົ້າແລ້ວ ໄປເບິດກໍເອົາອີກແລ້ວ. ມີໃຜອັນຊ່ອຍແມ່ບັດນີ້? ເສຍແລ້ວບໍ່ຍ່າມັນ? ເສຍແລ້ວຕອນນັ້ນ. ເກີດອີກແລ້ວເນາະ. ຝົນຕົກໃສ່ ບໍ່ແຕ່ຝົນຕົກກໍທາງເຂົ້າບ້ານເພິ່ນກໍເອົາໂລດໄດ້ພີ່ນ້ອງ ເປື້ອນລະ. ຝົນຍັງບໍ່ໄດ້ທັນໄດ້ຕົກແຮງ ບໍ່ໄດ້ຕົກຕະຫຼອດ. ຂະໜາດຕົກສ່ຳນີ້ເດ້ ຍາມເດືອນ 6 ເດືອນ 7 ຝົນຟ້າແຮງກໍເຕັກ ແຮງບໍ່ໄດ້ເວົ້າເນາະ. ເຂົ້າບໍ່ໄດ້ເລີຍ. ແມ່ນົມຍັງບໍ່ມາຢູ່ເນາະ. ວ່າຊິໄດ້ເບິ່ງນິ້ວນ້ອງຈັນເພິ່ນພີ່ນ້ອງເນາະ. ນິ້ວຫຼຸດ ໄປເຮັດປາກັນເນາະ ຢາກຮູ້ ຈະລະທາງ ຈະລະທາງນະ. ຊິໄປເຮັດງານພັດ ໜ້າເລີ່ມເສົ້າເຂົ້າ ເສົ້າເຂົ້າແລ້ວ ນ້ອງຫົວເຂົາເລີຍ. ຊິໄດ້ຈາກບ້ານແລ້ວ ມາຢູ່ບ້ານຊິເປັນປີແລ້ວເນາະ. ໄປອອກຈາກບ້ານແລ້ວ ມາບ້ານຕັ້ງແຕ່ເດືອນ 9 ພຸ້ນ ເດືອນ 9 ເດືອນ 10 ເດືອນ 11 ເດືອນ 12 ໃກ້ຊິຮອດປີເດ້ ເດືອນ 3 ເດືອນ 4 ເດືອນ 5 ເດືອນ 4 ນີ້ເນາະ 7 ເດືອນ. ເຄິ່ງປີແລ້ວຕິ? າຊຸດນີ້ແຫຼະ ອັນຢູ່ດົນສຸດຢູ່ບ້ານ. ແຕ່ເທື່ອອັນມາບ້ານ ແປັບດຽວ ປະມານທິດໜຶ່ງ ສອງສາມມື້ກໍໄປ. ໄປແລ້ວດອກ ເຄີຍອອກໄປເຮັດວຽກເຮັດງານຢູ່ ກໍເຮົາອອກຈາກບ້ານກໍຊິບໍ່ອັນນັ້ນ ຊິບໍ່ຄ່ອຍປານໃດ ແຕ່ເຮົາມາຢູ່ດົນກໍຈະຄ່ອຍຢູ່ໄດ໋ເນາະ. ເວລາສົມມຸດວ່າ ເອົາ ເຮົາໄປເຮັດວຽກນີ້ ກັບມາປຶບ ດຳມື້ສອງມື້ຄືຢູ່ຫັ້ນນະເນາະ ແລ້ວກໍໄປ ຄືຊຸມຂ້ອຍຄືກັນ ແບບເຮົາໄປເຮັດວຽກ ເຮົາໄປຢູ່ວຽງດົນ ບັດເຮົາມາບ້ານແລ້ວມັນບໍ່ຄືຕອນຢູ່ນັ້ນ ເຮົາຢາກກັບໄປອີກ ເຮົາຢູ່ບ້ານມັນ ແມ່ນໆໆ ມັນບໍ່ມ່ວນຢູ່ບ້ານ. ຄືຊຸມຂ້ອຍໄປຢູ່ໄທນີ້ ຢູ່ປີສອງປີນີ້ກັບມາບ້ານນີ້ ຄືແບບຢູ່ ເຮົາຢູ່ພຸ້ນດົນ ແມ່ນໆ ເຮົາກໍຕິດຢູ່ພຸ້ນ ແມ່ນ ແບບເຮົາ ຄືແບບເຮົາບໍ່ລືມແລ້ວນະ ຢູ່ ແມ່ນ ແມ່ນ ແບບເຮົາຢູ່ພຸ້ນລະແບບ ມາກໍບໍ່ມ່ວນ ມາກໍບໍ່ມ່ວນວ່າ ມັນກໍບໍ່ຢູ່ ກໍຈະເປັນຈັ່ງໃດດອກ ບໍ່ຄັກ. ອາກາດຢູ່ພຸ້ນມັນກໍຕ່າງກັນກັບຢູ່ບ້ານເຮົາ ແຕ່ວ່າເຮົາຢູ່ພີ້ດົນເຮົາ ບໍ່ ຂອງກິນມັນກໍສະດວກສະບາຍເນາະ ແມ່ນ ແບບວ່າອາຫານການກິນເຮົາ ຂໍແຕ່ວ່າເຮົາມີເງິນຊື້ນະ ກໍສະດວກແບບໜຶ່ງ ມັນກໍຢູ່ບ້ານເຮົາກໍດີແບບໜຶ່ງຫັ້ນນະ ພີ່ນ້ອງເອີຍ ມັນກໍ ມັນຊິດີຄົນລະແບບຫັ້ນນະ ແຕ່ຢູ່ບ້ານເຮົາມັນບໍ່ມີເງິນໃຊ້ເນາະ ແມ່ນ ແຕ່ຢູ່ພຸ້ນເຮົາເຮັດງານຄູ່ມື້ຄູ່ມື້ ເຮົາພັດ ສິ້ນເດືອນມາເຮົາພັດມີເງິນຫັ້ນນະ ມີເງິນໄດ້ໃຊ້ຈ່າຍນະ. ຊິປະມານນີ້ແຫຼະ ຄວາມແຕກຕ່າງກັນ. ບ້ານກໍຍາມຫາໜໍ່ໄມ້ກໍຫາໜໍ່ໄມ້ ນີ້ຊ່າງ ພີ່ນ້ອງເອີຍເນາະ ປະມານນີ້ແຫຼະເນາະ. ເອົາ ໂອເຄ ດຽວຂໍໂຕເດີນທາງກ່ອນ ພີ່ນ້ອງເອີຍເນາະ ໄປ ຈະກິນເຂົ້າລະ ກິນແຕ່ພຸ້ນແຫຼະ ແຕ່ເຊົ້າພຸ້ນແຫຼະເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ດຽວ ພາແມ່ອອກມາເນາະ ໂອ້ ດຽວອອກໄປຖ່າຍວຽກອີກກ່ອນ ພີ່ນ້ອງເອີຍເນາະ ເຂົ້າມາຢ້ຽມຢາມເນາະ ນ້ອງຈັນ ພີ່ນ້ອງ ແລກໆ ແລ້ວກໍໄດ້ຍິນຂ່າວແວ່ວໆວ່າ ໂອ້ຍ ທາງນ້ອງຮົວວ່າຊິເດີນທາງແລ້ວວ່າຊັ້ນ ກໍເລີຍເນາະ ມານັ່ງຄຸຍກັນເນາະ ພີ່ນ້ອງເອີຍ. ຄືຊິດົນຢູ່ດອກບາດນີ້ ຄືຊິ ນ້ອງເພິ່ນມີຄອບຄົວຮູ້ຈັກບາດນີ້ເນາະ ຊິໄດ້ມາຖ່າຍທຳໃຫ້ FC ເບິ່ງ ຄືຊິອອກກ້ອງໄດ້ຢູ່ລະຫວາ ບັດມາແຕ່ວຽງຈັນກໍໄດ້ ໄດ້ ຢ້ານວ່າ ຄືເກົ່າຫັ້ນແຫຼະ ຢ້ານວ່າມາແຕ່ວຽງແລ້ວ ໂອ້ຍ ເປັນລາຍຕ່າງວ່າ ອັນ ບໍ່ອອກກ້ອງເລີຍເດີວ່າ ອ້າຍເອີຍວ່າ ເອົາອີກແລ້ວເນາະ ກໍຄືເກົ່າຫັ້ນແຫຼະ ຍັງນັບອ້າຍຄືເກົ່າ ມີຄອບມີຄົວກໍອອກໄດ້ຄືເກົ່າເນາະ ໂດຍ ພີ່ນ້ອງເອີຍ ກໍເວົ້າໄວ້ຢູ່ໃນນີ້ເລີຍເນາະ ກໍຍັງນັບຖືເປັນອ້າຍຄືເກົ່າ ໂດຍ ມາ ເຖິງນ້ອງຊິບໍ່ຢູ່ກໍໃຫ້ສະອາຍເຂົ້າມາແວະວຽນເບິ່ງແມ່ກໍໄດ້ ໂດຍ ກໍຊິເຂົ້າມາແຫຼະ ພີ່ນ້ອງເອີຍ ດົນໆ ຈັ່ງຊິໄດ້ມາຢ້ຽມຢາມຖາມຂ່າວແມ່ໜຸ່ມເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ ໄປ ມາແວະ ພີ່ນ້ອງເອີຍເນາະ ໄປໃສມາໃສຫິວເຂົ້າ ເຂົ້າມາ ໄປໃສມາໃສກໍຄິດຮອດແມ່ໜຸ່ມກໍເຂົ້າມາ ພີ່ນ້ອງເອີຍເນາະ ແລ້ວກໍ ມີຫຍັງກໍກິນ ເຖິງວ່າຊິບໍ່ໄດ້ພໍ້ກັນກໍເຂົ້າມາຄືເກົ່າເນາະ ຫົວເນາະ ໂດຍ ຂໍໃຫ້ໂຊກດີເດີ ໂດຍ ຫາເງິນໄດ້ຫຼາຍໆເດີ ພີ່ນ້ອງເອີຍເນາະ ຄົນເຮົາກໍບໍ່ໄດ້ມີໃຜຢາກອອກຈາກບ້ານດອກ ພີ່ນ້ອງເອີຍເນາະ ກໍຄືແບບມັນຈຳເປັນ ພີ່ນ້ອງເອີຍເນາະ ກໍຕ້ອງໄປຫາເງິນຫາທອງ ຕອນເຮົາຍັງໜຸ່ມຢູ່ ພີ່ນ້ອງເອີຍເນາະ ໂດຍ ຖ້າເຖົ້າໄປແລ້ວຫາເຮັດວຽກກໍເຂົາເຈົ້າບໍ່ຢາກຈ້າງແລ້ວບັດນີ້ເນາະ ແບບວ່າ ແບບມັນບໍ່ເຕັມທີ່ຫັ້ນແຫຼະ ພີ່ນ້ອງເອີຍເນາະ ເຖົ້າແລ້ວເດ້ ໃຜຊິຢາກຮັບເນາະ ຕ້ອງເອົາຄົນໜຸ່ມ ພີ່ນ້ອງເອີຍເນາະ ກໍຄືໄປຫາຈັກ 25 ປີຊະເນາະ ຊິບໍ່ໄດ້ບໍ່ ຫັ້ນຄ່ະເນາະ ຖ້າເຈີລູກພຸກ ໂອ້ ໄດ້ຜູ້ບ່າວ ເອົາ ເຮັດແນວໃດ ຜູ້ບ່າວເສດຖີເນາະ ຫົວເນາະ ໂອເຄ ໂອເຄ ໂຊກດີເດີ ໂດຍ ໂອເຄ ໂອເຄ ພີ່ນ້ອງ ຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ຄອບຄົວນ້ອງຫົວ ພີ່ນ້ອງເອີຍເນາະ ແລ້ວກະທີມງານຂອງຊຸມເຮົາຫັ້ນແຫຼະເນາະ ຮັກແພງຄືເກົ່າຄືເດີມ ພີ່ນ້ອງເອີຍເນາະ ໄປນ້ອງຫົວ ສະບາຍດີເດີ ສະບາຍດີເດີ ພີ່ນ້ອງເດີເນາະ.